ຊ່ວງນີ້ບໍ່ຄ່ອຍສະບາຍເດີ ເປັນຫວັດເຈັບຄໍມາໄດ້ 3-4 ມື້ແລ້ວທຸກຄົນເນາະ. ກໍຈະມີອາການເຈັບຄໍ ແລ້ວກະຄັດສະໝົກ ມີນ້ຳມູກ ເຈັບຫົວເນາະ ແລ້ວກະຄ້າຍໆຄືອາການໄຂ້ຊິຂຶ້ນ ໜ້າຈະຕິດເຊື້ອຫວັດ ເຊື້ອໄວຣັສເນາະທຸກຄົນ ເພາະວ່າຊ່ວງນີ້ລະດູຝົນ ຝົນຕົກໜັກ 2-3 ມື້ນີ້ຝົນກໍຕົກຕະຫຼອດ ແລ້ວກະບໍ່ສະບາຍເນາະ ກໍເລີຍບໍ່ຄ່ອຍໄດ້ອັບເດດຄລິບໃຫ້ທຸກຄົນໄດ້ເບິ່ງ. ແລ້ວກະບັດນີ້ພໍ່ຢູ່ທາງບ້ານເພິ່ນກໍບໍ່ສະບາຍ ເພິ່ນໂທມາມື້ວານນີ້ ເພິ່ນກໍວ່າເພິ່ນເປັນໄຂ້ໄດ້ປະມານອາທິດໜຶ່ງແລ້ວ ແລ້ວຫັ້ນກໍຢາກກັບໄປຫາເພິ່ນຫັ້ນແຫຼະ ແຕ່ວ່າບໍ່ຮູ້ວ່າທາງເຂົ້າບ້ານເຂົ້າໄດ້ລະບໍ່ ເພາະວ່າເຫັນເຂົາເຈົ້າເວົ້າວ່າທາງມັນຂາດເນາະ ເຫັນເຂົາເຈົ້າເອົາລົງ ບໍ່ຮູ້ວ່າເຂົາເຈົ້າແປງດີລະບໍ່ຫັ້ນນະ. ລາວຄິດຢາກເອົາລາວມາວຽງ ມາຢູ່ພີ້ນຳ ແຕ່ວ່າລາວບໍ່ຢາກມາ ເພາະວ່າເພິ່ນເປັນຫ່ວງສວນກັບສັດເພິ່ນຫັ້ນນະເນາະ. ແລ້ວດຽວນີ້ທຸກຄົນກໍຄາວຽກ ບໍ່ຮູ້ວ່າໃຜຊິຂຶ້ນໄປເບິ່ງພໍ່ ເພາະວ່າເພິ່ນຢູ່ບ້ານຜູ້ດຽວ. ນ້ອງຊາຍວ່າຊິໄປ ແຕ່ກໍລໍເງິນເດືອນອອກກ່ອນ ເງິນເດືອນອອກວັນທີ 9 ມື້ອື່ນເງິນເດືອນອອກ ແລ້ວເພິ່ນກໍວ່າຊິກັບບ້ານໄປເອົາພໍ່ມາ. ດຽວນີ້ຊິເວົ້າກໍບໍ່ມີແຮງເວົ້າ ແລ້ວເຈັບຄໍແຮງ ແລ້ວກະເພຍ. ເງິນເດືອນນ້ອງຊາຍອອກວັນທີ 9 ເງິນເດືອນກໍເທົ່າໃດໜຶ່ງ 3 ລ້ານ 4 ລ້ານກີບໜຶ່ງເນາະ. ເບິ່ງກ່ອນວ່າເພິ່ນຊິໄປບໍ່ນະ ໃຈແທ້ກໍຢາກໃຫ້ເພິ່ນມາຢູ່ພີ້ນຳ ມາຢູ່ນຳກັນ ແຕ່ວ່າເພິ່ນບໍ່ຢາກມາ ເພາະວ່ານະ ເພິ່ນເປັນຫ່ວງສັດ ແລ້ວກໍເປັນຫ່ວງສວນ. ດຽວນີ້ກໍບໍ່ສະບາຍແຮງທຸກຄົນ ດູແລຕົວເອງເດີ ຊ່ວງນີ້ພະຍາດມັນລະບາດເນາະ ເປັນຫວັດ ໄຂ້ຫວັດອີ່ຫຍັງຕ່າງໆເນາະ ລະດູຝົນ.